ເອົາບັນຍາກາດເລັ່ງລັດພັດທະນາ ສປປ ລາວ ໃຫ້ທຸກທ່ານໄດ້ເບິ່ງໄປນຳ. ການພັດທະນາແຕ່ລະມື້ແຕ່ລະເດືອນນີ້ໄປໜ້າວ່າຊັ້ນຕໍ່ໄປ. ບໍ່ແມ່ນແຕ່ປີລະເທື່ອເດ້ ທຸກປີທຸກເດືອນ ບໍ່ໄປບ້ານໃດກໍບ້ານໜຶ່ງຕາມແຜນການໂຄງການເພິ່ນຫັ້ນລະວ່າ. ລົດບົດກຳລັງມາພຸ້ນ. ສະແດງວ່າແລ້ວລະຕິຫັ້ນເຮີ້ຍ. ມາເບິ່ງຄວາມຄືບໜ້າຂອງເສັ້ນທາງເຂດບ້ານນາຄູນອີກເທື່ອໜຶ່ງຄັບພີ່ນ້ອງ. ເພາະວ່າໄດ້ຍິນເພິ່ນວ່າເພິ່ນລາດຢາງໄປແດ່ແລ້ວວ່າຊັ້ນເດ້. ພໍເຖິງມາຮອດຈຸດນີ້ເພິ່ນກະເຫັນເພິ່ນສີດນ້ຳແທ້ເດ້ນີ້. ໂອ້ ຮອຍລົດເພິ່ນເຈດ. ຈຸດທີ່ວ່າເຮົາເຄີຍມາເບິ່ງເມື່ອກ່ອນນະ ແຕ່ວ່າຈຸດເຮົາເບິ່ງທຸກກ່ອນຍັງບໍ່ທັນໄດ້ເຈດເທື່ອເດ້. ມາມື້ນີ້ເຫັນຮູ້ສຶກວ່າເພິ່ນຈະເຈດເປັນທີ່ຮຽບຮ້ອຍແລ້ວ. ເຈດແບບປັບໜ້າທາງນະພີ່ນ້ອງ. ໂອ້ ລຽບເລີຍຈຸດນີ້ ຂອບເຂດບ້ານນາຄູນພີ່ນ້ອງເອີຍ. ມາເບິ່ງຄວາມຄືບໜ້າອີກເທື່ອໜຶ່ງພີ່ນ້ອງເອີຍ ກັບປ່າວິຖີແດນລາວ. ຄອງລະບາຍນ້ຳຂອງເພິ່ນນີ້ກໍຈະເປັນຄອງແບບຄອງດິນ ຄອງເດີມ ແຕ່ຈະເປັນຄອງດິນ ເອົາແບບງ່າຍໆ ປະມານນັ້ນແຫຼະ. ເພິ່ນເຈດໄດ້ລຽບກິບເລີຍວ່າຈຸດນີ້ນະ. ອັນດັບແລກກໍນາຄູນໃຕ້ ແລ້ວຈະຕໍ່ໄປກໍຈະເປັນນາຄູນເໜືອ. ຍັງບໍ່ທັນໄດ້ເຫັນຈຸດທີ່ວ່າເພິ່ນລາດຢາງເທື່ອ. ບໍ່ແນ່ໃຈວ່າເພິ່ນລາດຢາງມາຮອດຈຸດໃດ. ກໍສັງເກດເຫັນພາຍໃນໝູ່ບ້ານຂອງເພິ່ນນີ້ ຮອຍສີດນ້ຳໄປໃໝ່ໆ. ແລ່ນໄປເລື້ອຍໆກ່ອນພີ່ນ້ອງເອີຍ ເບິ່ງທາງດ້ານໜ້າອີກເທື່ອໜຶ່ງກ່ອນ ວ່າເພິ່ນໄດ້ລາດຢາງແທ້ບໍ່ຫັ້ນນະ. ຄວາມຄືບໜ້າຈາກຄລິບກ່ອນ ຄລິບກ່ອນນັ້ນ ຂ້າພະເຈົ້າມາກໍຕິດຕາມອີກ ໃນຕອນທີ່ວ່າເພິ່ນກຳລັງອັດເບສຄອດນີ້. ໂອ້ ເບສຄອດມາຮອດພີ້ເລີຍນີ້ ຈຸດນີ້. ສັງເກດເຫັນ ເພາະວ່າມັນເປັນຫີນເປັນຊາຍປົນກັນເດ້ເນາະ ແລ້ວກໍແໜ້ນ ແລ່ນນິ້ມເລີຍ. ຈຸດນີ້ສະແດງວ່າເພິ່ນອັດເບສຄອດມາແດ່ແລ້ວເດ້ນີ້ ຈຸດນີ້. ໂອ້ ແມ່ນແທ້ເດ້ນີ້ເດ້. ໂອ້ ເພິ່ນລາດມາຮອດຈຸດນີ້ແລ້ວພີ່ນ້ອງເດ້ ໃໝ່ໆເລີຍ. ເອີຍ ສຸດຍອດບໍ່ ເຂດບ້ານນາຄູນພີ່ນ້ອງ ສວຍງາມແລ້ວເດ້ນີ້. ຄັກຫຼາຍ ຄິວຢາງລະ ສົງໄສໃໝ່ໆແທ້ໆ ຈຸດນີ້ນະ. ຢູ່ໃນເຂດຈຸດນີ້ກະນາຄູນເໜືອແລ້ວ ຈຸດນີ້ເປັນທາງລາດຢາງຊັ້ນແລກຢູ່ເນາະ ຊັ້ນທຳອິດ. ເພິ່ນກຳລັງລົງໄປ ສັງເກດເປັນຫີນກ້ອນໃຫຍ່ເດ້ ເປັນຊັ້ນທຳອິດອັນນີ້. ໂອ້ ຫຼຽວໄປໄກໆ ເຫັນແລ້ວ ທີມງານເພິ່ນສຸດຕາເລີຍ ຍາວຢຽດເລີຍ. ໂອ້ ງາມຫຼາຍ. ຮູ້ສຶກວ່າໂຊນນີ້ຈະເປັນນາຄູນເໜືອເນາະ ສ່ວນທີ່ເຮົາແລ່ນກາຍມາເມື່ອກີ້ນີ້ນາຄູນໃຕ້ ເພິ່ນກໍຄິດວ່າເພິ່ນໜ້າຈະລາດຢາງສະເພາະເຂດນາຄູນເໜືອນີ້ສາກ່ອນ. ຫຼັງຈາກເສັດຈຸດນີ້ແລ້ວ ເພິ່ນກໍຈະເປັນນາຄູນໃຕ້ເປັນລາຍການຕໍ່ໄປຫັ້ນລະຫວາ. ເພິ່ນກໍຈະເຮັດໄປຈົນສຸດໝູ່ບ້ານ ເຂດບ້ານນາຄູນເໜືອ ນາຄູນໃຕ້ພຸ້ນແຫຼະພີ່ນ້ອງ. ໂອ້ ສະດວກສະບາຍແລ້ວ ອຳນວຍຄວາມສະດວກໃຫ້ກັບພໍ່ແມ່ປະຊາຊົນພາຍໃນໝູ່ບ້ານນີ້ເນາະ ພີ່ນ້ອງເອີຍ. ທາງລັດຢາງເລັ່ງລັດພັດທະນາ ບ້ານນາຄູນນີ້ກໍຂຶ້ນຢູ່ກັບເມືອງນາຊາຍທອງພີ່ນ້ອງ ນະຄອນຫຼວງວຽງຈັນເຮົານີ້ເອງເນາະ. ກໍຂໍຊົມເຊີຍໃຫ້ກັບທີມງານຜູ້ຮັບເໝົາເນາະ ຄົນສ້າງທາງ. ທີມງານຜູ້ຮັບເໝົາເພິ່ນກໍເອົາໃຈໃສ່ເລັ່ງລັດພັດທະນາໃຫ້ມັນທັນການທັນເວລາ ທັນຟ້າທັນຝົນວ່າຊັ້ນຕໍ່ໄປ. ໃຫ້ມັນແລ້ວເສັດທັນກ່ອນລະດູຝົນເຕັມຕົວຫັ້ນນະ. ຕອນນີ້ກໍເຂົ້າສູ່ລະດູຝົນແລ້ວ ແຕ່ວ່າຫາກເປັນຊ່ວງທຳອິດຊື່ໆ ອາດຈະບໍ່ທັນໄດ້ມີຝົນຫຼາຍປານໃດເນາະ ຊ່ວງນີ້ເນາະ. ເພິ່ນກໍເລັ່ງມືເພື່ອໃຫ້ມັນມີຄວາມສະດວກໄປມາ ບໍ່ໃຫ້ເປິເປື້ອນ ບໍ່ໃຫ້ມີຂີ້ໄງ່ ກ່ອນທີ່ຈະຮອດລະດູຝົນແທ້ໆອີກເທື່ອໜຶ່ງຫັ້ນນະ. ໂອ້ ສຸດຍອດຫຼາຍ. ພຸ້ນ ເຮົາຫຼຽວໄປໄກໆ ພີ່ນ້ອງ ລົດຢາງມາຕ່ອຍ ແລ້ວກະລົດຫີນ ລົດແຮ່. ຮູ້ສຶກວ່າຈະສັງເກດເຫັນເປັນໄຫຼ່ທາງ ສະແດງວ່າເພິ່ນສີດຢາງເກັບໄຫຼ່ທາງຢູ່ມັ້ງນີ້ນະ. ຈຸດນີ້ນະ ເບື້ອງນັ້ນຫັ້ນເນາະ ແຕ່ເບື້ອງນີ້ນີ້ເຕັມແລ້ວ. ສັງເກດເຫັນລົດຢາງແລ່ນມານັ້ນ ຄືຊິແມ່ນເພິ່ນໄລ່ເກັບຂອບທາງຫັ້ນນະ. ສະແດງວ່າສຳເລັດແລ້ວ ແຕ່ວ່າຍັງເຫຼືອແຕ່ເກັບລາຍລະອຽດຊື່ໆ ປະມານນັ້ນ. ມາແລ້ວ ຍ້າຍມາຈຸດນີ້ແລ້ວ ນີ້ ເອົາແບບນີ້ເລີຍພີ່ນ້ອງເອີຍ. ເກັບງານອີ່ຫຼີ ເກັບໄລ່ທາງສ່ວນທີ່ເຫຼືອ ສຸດຍອດບໍ່? ເຂດບ້ານນາຄູນນີ້ ເປັນຂ່າວດີອີກຂ່າວໜຶ່ງພີ່ນ້ອງ ເຂດບ້ານນາຄູນ. ອູ້ ທີມງານໂຮຍຫີນກໍມາຕາມຫຼັງເລີຍ ປູ້ນ ກໍຢູ່ປະມານນີ້ພີ່ນ້ອງເອີຍ ເປັນເສັ້ນທາງພາຍໃນໝູ່ບ້ານເນາະ ກໍອາດຈະໄດ້ສ່ຳນີ້ກໍຖືວ່າດີເນາະ ເພາະວ່າທາງໃນໝູ່ບ້ານຊື່ໆ ເປັນທາງລາດຢາງສອງຊັ້ນພີ່ນ້ອງ. ທຳອິດນີ້ເພິ່ນກໍຈະວາງຊັ້ນທຳອິດກ່ອນ ຕໍ່ໄປກໍຈະເປັນຊັ້ນທີສອງ ໃນອີກປະມານ 2-3 ທິດຕໍ່ໜ້າ ເພິ່ນກໍຈະມາລົງຊັ້ນທີສອງ. ກໍຄິດວ່າການເຮັດລັກສະນະນີ້ກໍຂຶ້ນຢູ່ກັບງົບປະມານທາງການເພິ່ນເນາະ ທາງພາກລັດເພິ່ນໄດ້ງົບປະມານມາສ່ຳນີ້ກໍເຮັດໄປ ແຕ່ວ່າເຮັດສຳເລັດລັກສະນະນີ້ກໍຕາມທີ່ເຄີຍເຮັດມາກໍກຸ້ມຫຼາຍປີຢູ່ເດ້ພີ່ນ້ອງເອີຍ ເພາະວ່າມັນເປັນທາງພາຍໃນໝູ່ບ້ານນະ ບໍ່ແມ່ນທາງໃຫຍ່ ບໍ່ແມ່ນທາງລວມອັນສາຍຫຼັກຫັ້ນນະ ເປັນທາງໃນໝູ່ບ້ານເນາະ ກໍຈະມີແຕ່ລົດເບົາສ່ວນຫຼາຍ ບໍ່ມີລົດໜັກ ກໍຈະມີແຕ່ລົດຫີນຊາຍປະມານນັ້ນຊື່ໆ. ມາ ທີມງານເກົ່າ ສູດເກົ່າສູດເດີມ ພີ່ນ້ອງເອີຍ ກັບອ້າຍນ້ອງເຮົານີ້ແຫຼະ ກຳມະກອນ ທີມງານແໜ້ນໜາ ສະໄຕເກົ່າ ຂຶ້ນຢູ່ເທິງກະບະຫີນເລີຍ ສອງຄົນເລີຍບາດນີ້ ຢູ່ເທິງກະບະຫີນ ອີກສອງຄົນກໍຄຸມທາງດ້ານຂ້າງ ໂຮຍຫີນເກັບງານປະມານນີ້ແຫຼະພີ່ນ້ອງ. ກະງົບປະມານສ່ຳນີ້ພີ່ນ້ອງເອີຍ ເວົ້າຫຼາຍກໍບໍ່ໄດ້ ເພາະວ່າກໍຢາກໄດ້ດີຢູ່ ຖ້າຫາກວ່າງົບປະມານຫຼາຍອີ່ຫຼີ ເພິ່ນກໍລຸ້ນແບບອັດສະຟານພຸ້ນລະຫວາ ແຕ່ວ່າເປັນທາງໃນໝູ່ບ້ານເຮົານີ້ກໍໄດ້ທາງໂຮຍແຮ່ ຫຼືໂຮຍຫີນຄຸກແບບນີ້ນີ້ກໍໂອເຄແລ້ວ ຄິດວ່ານະ. ແຕ່ທາງໃນໝູ່ບ້ານກໍມີແຕ່ປະມານນີ້ແຫຼະພີ່ນ້ອງ ມີແຕ່ລົດນ້ອຍໆ ລົດກະບະ ລົດເກັງແບບນີ້ແຫຼະ ທາງລວມບ້ານເດ້ ປະມານນີ້. ຫີນໝົດ ຍົກດຳ ໂອ້ ອ້າຍນ້ອງເຮົານີ້ຫ້າວຫັນອີ່ຫຼີ ຂໍຊົມເຊີຍອີກເທື່ອໜຶ່ງພີ່ນ້ອງເອີຍ. ອ້າຍນ້ອງເຮົາທີມງານຄົນສ້າງທາງນີ້ນະ ອຳນວຍຄວາມສະດວກໃຫ້ກັບພໍ່ແມ່ປະຊາຊົນຫັ້ນລະຫວາ. ເອົາລົງແຕ່ໜ້ອຍດຽວ ໄປເບິ່ງຫ່າງໆກໍໄດ້ພີ່ນ້ອງເອີຍ ມື້ນີ້ນະ. ເຕັກນິກຂອງເພິ່ນນະ ລົດຢາງເພິ່ນກໍໂຮຍໄປກ່ອນແລ້ວ ພຸ້ນ ລົດຢາງເພິ່ນຢາງມາຕ່ອຍ. ອັນນີ້ກໍແມ່ນລົດຫີນ ເພິ່ນກໍໂຮຍຫີນໄປຕາມຫຼັງປະມານນີ້. ຖືວ່າເປັນການເກັບງານ ເພາະວ່າເພິ່ນຈະແລ້ວໄປແລ້ວເນາະ ເຕັມໆສອງຟາກຂ້າງເລີຍ. ມື້ນີ້ກໍຄິດວ່າເພິ່ນຈະມີສະເພາະອັນນ່າສ່ຳນີ້ແຫຼະມື້ນີ້ນະ ເພາະວ່າໄປນາຄູນເໜືອເນາະ ສ່ວນທີ່ເຫຼືອນາຄູນໃຕ້ກໍຄິດວ່າໜ້າຈະເປັນມື້ໃໝ່ ອາດຈະເປັນມື້ໃໝ່ ເພາະວ່າມື້ນີ້ນີ້ສະເພາະເຂດນາຄູນເໜືອ ເມືອງນາຊາຍທອງ ພີ່ນ້ອງ. ເອົາບັນຍາກາດເລັ່ງລັດພັດທະນາ ສປປ ລາວ ໃຫ້ທຸກທ່ານໄດ້ເບິ່ງໄປນຳ. ການພັດທະນາແຕ່ລະມື້ແຕ່ລະເດືອນນີ້ໄປໜ້າວ່າຊັ້ນເຖາະໄປ ບໍ່ແມ່ນແຕ່ປີລະເທື່ອເດ້ ທຸກປີທຸກເດືອນ ບໍ່ໄປບ້ານໃດກໍບ້ານໜຶ່ງຕາມແຜນການໂຄງການເພິ່ນຫັ້ນລະວ່າ. ລົດບົດກຳລັງມາ ພຸ້ນ ທີມງານລົດບົດກໍແລ່ນຍ່ຳໄປຕາມຫຼັງປະມານນັ້ນ. ຕົວໃດມັນບໍ່ລະອຽດບໍ່ຈົບຈັ່ງຊີ້ກະ ອ້າຍນ້ອງເຮົາມີຄາດໄປນຳ ໄມ້ແປງ ໄມ້ມອບແປງໄປນຳປະມານນັ້ນ ໃຫ້ມັນລະອຽດຫັ້ນລະວ່າ. ເດ້ ໂອ້ ສວຍງາມເລີຍບາດນີ້ ປະມານ ໂອ້ ບໍ່ແມ່ນຊິ 6 ເມັດພຸ້ນມັ້ງ ທາງນີ້ນະ ກວ້າງນີ້ນະ 6-7 ເມັດປະມານນີ້ນະ. ໂອ້ ກວ່າຢູ່ພີ່ນ້ອງ ກໍຄິດວ່າໜ້າຈະເປັນ 8 ເມັດພຸ້ນແຫຼະ. ສຸດຍອດຫຼາຍ ທາງໃນໝູ່ບ້ານ. ດຽວຈັກໜ້ອຍເຮົາຈະແລ່ນນຳໄປເບິ່ງຈຸດນັ້ນກ່ອນພີ່ນ້ອງ ຈຸດທີ່ວ່າເພິ່ນລາດມາຫັ້ນນະ ທີ່ວ່າເພິ່ນເລີ່ມຕົ້ນລາດມາຫັ້ນນະ ຈະຍາວແລ້ວກະຈຸດໃດຂອງບ້ານນາຄູນຫັ້ນນະ ເຮົາຈະແລ່ນນຳໄປຈົນພຸ້ນແຫຼະ ເພາະວ່າເຮົາ ພໍດີເຮົາແລ່ນມາເຈີເພິ່ນຢູ່ຈຸດນີ້ພໍດີ ຈຸດໃຈກາງ ເຮົາຈະແລ່ນນຳໄປເບິ່ງຈຸດທີ່ວ່າເພິ່ນເລີ່ມຕົ້ນລາດມາ ເພິ່ນລາດຕໍ່ຈາກຈຸດເດີມ ທີ່ວ່າເພິ່ນເຄີຍລາດມາແລ້ວປະມານເດືອນທີ່ແລ້ວຫັ້ນນະ ເພິ່ນລາດມາສ່ວນໃດສ່ວນໜຶ່ງແລ້ວເນາະ ແຕ່ວ່າມື້ນີ້ເພິ່ນມາລາດຕໍ່ອີກ. ເຮົານຳໄປເບິ່ງ ໂອ້ ລົດເພິ່ນໄລ່ ລົດໂລ ໄລ່ຢຽບໄລ່ອັດຢູ່. ສວຍງາມເດ້ພີ່ນ້ອງ ຍາວເລີຍ. ໄປເລື້ອຍໆກ່ອນ ວ່າຈະເຖິງຈຸດໃດ. ລົດໂລ້ເພິ່ນກໍໄລ່ອັດໄປຕາມຫຼັງ. ລົດໂລ້ເຮົາກໍແລ່ນກາຍມາມື້ກີ້ນີ້ແລ້ວເນາະ. ນີ້ ຈຸດນີ້ນີ້ເອງທີ່ວ່າເປັນຈຸດທີ່ວ່າເພິ່ນເລີ່ມຕົ້ນລາດໄປເນາະພີ່ນ້ອງ. ຮອຍຕໍ່ເພິ່ນ. ນີ້ຮອຍຕໍ່ ເພິ່ນລາດຈາກຈຸດນີ້ໄປ ສ່ວນຈຸດນີ້ເນຍ ເພິ່ນລາດມາໄດ້ປະມານເດືອນໜຶ່ງແລ້ວ ຍັງເຫຼືອແຕ່ຊັ້ນທີສອງ. ສຳລັບຕໍ່ຈາກນີ້ໄປກໍອອກໄປຫາຖະໜົນ 13 ສາຍເໜືອພຸ້ນແຫຼະພີ່ນ້ອງ ເຂດເມືອງນາຊາຍທອງ. ຈຸດນີ້ ໂອ້ ເພິ່ນປັດ ບໍ່ແມ່ນເພິ່ນຊິລາດເປັນຊັ້ນທີສອງເລີຍມັ້ງ ສຳລັບຈຸດນີ້ ບໍ່ແມ່ນຊິລາດມື້ນີ້ຊ້ຳບໍ່ຈັກ. ດຽວເຮົາລອງແລ່ນຕໍ່ໄປອີກ ເບິ່ງອີກຈັກໜ້ອຍໜຶ່ງກ່ອນ ວ່າເພິ່ນຈະມີແຜນບໍ່ສຳລັບຈຸດນີ້. ນີ້ອຸປະກອນລົດດຳ ແລ້ວກະອັນນີ້ລະ ໄອ້ໂຕທີ່ວ່າ ໄອ້ເຄື່ອງປັດຝຸ່ນເພິ່ນຫັ້ນນະ ປັດຝຸ່ນອອກຈາກທາງ ເພິ່ນປັດຮຽບຮ້ອຍແລ້ວ ແລ້ວເພິ່ນເອົາມາປະໄວ້ໃນຈຸດນີ້ເນາະ. ເດ ມາເຖິງຈຸດນີ້ແຫຼະ ທີ່ວ່າເປັນຈຸດທີ່ວ່າເພິ່ນກຳລັງເລີ່ມເທໃໝ່. ຈຸດຈະມີປ້າຍເປັນທາງສາມແຍກນີ້ແຫຼະ. ເລີ່ມຕົ້ນຈາກຈຸດນີ້ໄປ ທີ່ວ່າເປັນຈຸດທີ່ວ່າເພິ່ນເລີ່ມເທໃໝ່ ມື້ກີ້ນີ້ເອງເນາະ ໃໝ່ໆ ຍັງຄິວຢາງຢູ່ເລີຍ. ອີງຕາມສະພາບຂອງເສັ້ນທາງພີ່ນ້ອງ ຂະໜາດວ່າທາງກວ້າງເພິ່ນກະປູກວ້າງ ທາງແຄບເພິ່ນກະປູກແຄບ. ໂອ້ ງາມຫຼາຍ ງາມຫຼາຍ ເລັ່ງລັດພັດທະນາໄປເລື້ອຍພີ່ນ້ອງເອີຍ. ສປປ ລາວ ຫຼາຍເສັ້ນຫຼາຍສາຍ ໃນຂອບເຂດນະຄອນຫຼວງເຮົານີ້ນະ ບໍ່ວ່າຈະເປັນທາງຊຸມຊົນ ທາງໝູ່ບ້ານ ຫຼືວ່າທາງຫຼວງທາງລວມເນາະ. ໂອ້ ຍາວຢຽດເລີຍ. ອ້າວ ພໍມາຮອດຈຸດນີ້ ອາດຈະເປັນຈຸດທີ່ວ່າເພິ່ນກຳລັງຈະສິ້ນສຸດມັ້ງ ນີ້. ໂອ້ ຫົວໜ້າຊ່າງ ຫົວໜ້າຊ່າງ. ໂອ້ ມາຂຶ້ນລົດອັນນີ້ເສີຍວ່າ. ໂອ້ ກໍເຮັດຫຼາຍແນວແທ້ບໍ່. ໂອ້ ສຸດຍອດເລີຍ ຫົວໜ້າຊ່າງນີ້ນະ. ຄຸມງານແລ້ວ ແລ້ວຂຶ້ນລົດບົດເອງເລີຍວ່າ. ວ້າ ເປັນຫຼາຍຂະແໜງການຜູ້ນີ້ນະ ທັງສົ່ງນ້ຳມັນ ທັງເບິ່ງວຽກໄປນຳອ້າຍນ້ອງ. ສຳລັບສະຫາຍຊ່າງນີ້ເນາະ ທີມງານຄົນສ້າງທາງ ຂຶ້ນລົດບົດເລີຍມື້ນີ້ເພິ່ນ. ໂອ້ ຄັກຫຼາຍ. ໂອ້ ກະໃຫ້ເລາະແດ່ ຕາຍລະ. ວິຊາການສະຫາຍເພັດ ຄຸມງານອ້າຍນ້ອງເພິ່ນນີ້ແຫຼະ ນຳພາອ້າຍນ້ອງສ້າງທາງໃນນີ້ໄດ໋ ເພິ່ນນີ້ນະ. ໃນຂອບເຂດບ້ານນາຄູນ. ໂອ້ ພຸ້ນລະວ່າ ແຕ່ວ່າມື້ນີ້ຮອດສະເພາະຈຸດນັ້ນຕິມື້ນີ້? ແມ່ນ ເກັບຄືນ. ໂຕນັ້ນຕ້ອງໄດ້ມີການອັນນັ້ນກ່ອນ ກັນຊຶມ. ແມ່ນ. ຮອດໜຶ່ງຮອດສາມແຍກ ຕໍ່ຮອດປ້ອມຕຳຫຼວດເດ້. ແລ້ວອັນໂຕທີ່ເຮົາອັນແລ່ນກາຍມາຈຸດທີ່ວ່າເທໄປກ່ອນຫັ້ນ ຊັ້ນທີສອງແມ່ນບໍ່? ຊັ້ນໜຶ່ງ ຊັ້ນໜຶ່ງ. ຍັງອີກຊັ້ນທີສອງ ແຕ່ວ່າທັນບໍ່ມື້ນີ້? ບໍ່ທັນແລ່ນບໍ່? ຄືວ່າເຫັນຮອຍປັດລຽບເມົາເລີຍວ່າ. ມື້ອື່ນ ມື້ອື່ນຊິແຊັດຫາ ແຕ່ວ່າຄັນຂ້ອຍຢູ່ແລ້ວຊິແຊັດຫາ ຄັນຂ້ອຍບໍ່ໄດ້ມາ ຂ້ອຍໄດ້ໄປນານາດມື້ອື່ນ ວ່າເປັນວັນພຸດ. ໂອ້ ອັນນີ້ແມ່ນສະຫາຍຊ່າງ. ແມ່ນ. ວ້າ ເກັ່ງຫຼາຍແນວ ແຕ່ວ່າຂຶ້ນລົດບົດເສີຍວ່າ. ລົດຫຍັງໄດ້ ລົດຫຍັງໄດ້ ວ່າບໍລິສັດໃຫຍ່. ໂອ້ FC FC. ຊັ້ນລະບໍ່? ໂອ້ຍ ຄຸມໜ້າຄຸມຕາເວີຍ ບໍ່ເຫັນລະເວີຍ. ໄປໜ້າໄປຫຼັງແບບນີ້ລະເນາະ ລົດບົດໃນຕຳນານເຮົານີ້ນະ. ມີແຕ່ຄັນດຽວຕິ ໄອ້ນີ້ມາມື້ນີ້ ມາສອງຄັນຫວາ. ໂອ້ ທີມງານໄອ້ນ້ອງເພິ່ນນີ້ຖືວ່າຫ້າວຫັນ ທີມງານນີ້ນະ. ຊົມເຊີຍ ຊົມເຊີຍ. ໂອ້ ບໍ່ແມ່ນ ທາງກວ້າງບໍ່ແມ່ນຮອດ 8 ເມັດ 9 ເມັດພຸ້ນລະເຮີ້ຍ 7 ເມັດເປະຫວາ. ກະສ່ຳນີ້ແຫຼະເນາະ ທາງໃນໝູ່ບ້ານເນາະ ແມ່ນບໍ່? ໄດ້ສ່ຳນີ້ກະຖືວ່າໂອເຄແລ້ວເດ້. ໂອ້ ສະແດງວ່າເຈົ້ານີ້ຄວບຄຸມໄອ້ນ້ອງຕັ້ງແຕ່ຕອນລົງວິສະກອດພຸ້ນເດ້ນີ້ ແມ່ນບໍ່? ທາງເສັ້ນນີ້ ຈົກຮ່ອງພຸ້ນນະ ແຕ່ຈົກຮ່ອງພຸ້ນແມ່ນບໍ່? ແມ່ນ. ຄຸມທີມງານຂອງເພິ່ນ ມີໄອ້ນ້ອງຫ້າວຫັນເດ້ ທີມງານຂອງສະຫາຍເພັດນີ້ນະ. ATS. ຫຍັງເກາະ? SS ຫວາ? ATS. ATS. ແມ່ນ. ຊົມເຊີຍ ເຂດບ້ານທອງວັນເຮົານີ້ກໍໄດ້ທີມງານເພິ່ນນີ້ແຫຼະພີ່ນ້ອງເອີຍ ອຳນວຍຄວາມສະດວກໃຫ້. ສ່ວນນັ້ນເພິ່ນກໍໄປເລັ່ງໃຫ້ ອັນ ກ່ອນຝົນຊິຕົກ. ໂອ້ ຄັນແມ່ນເຈົ້າບໍ່ເຮັດທັນນີ້ ຫຼັງຈາກນັ້ນຝົນມາແຮງໄດ້ຊິຫຍຸ້ງ. ຕາຍເລີຍ. ໃຄແຕ່ວ່າເຮັດທັນກ່ອນຝົນມາສອງມື້ຕິດເວີຍ. ໂອ້ ຈັ່ງວ່າຂໍຊົມເຊີຍອ້າຍນ້ອງເພິ່ນ ຍັງວ່າຫ້າວຫັນ ແລ້ວກະເອົາໃຈໃສ່ ລຸມກັນຫຼາຍເດ້ ເວລາເພິ່ນຂຶ້ນວຽກນີ້ ບໍ່ໄດ້ຢືນເບິ່ງກັນເດ້ ທີມງານເພິ່ນນີ້. ໂອ້ ເອົາຈັກຮອບນີ້ ແລ່ນຍ່ຳຢູ່ພໍປານນີ້ແຫຼະແມ່ນບໍ່? ພະແນກຍ່ຳເດ້ນີ້ເນາະ. ປ້າ ສຽງຄືວ່ານິ້ມແທ້ວ່າ ປານລົດໄຟຟ້າວ່າ ສຸດຍອດຫຼາຍ. ເບິ່ງໜ້າແດ່ຊັ້ນລະບໍ່? ນີ້ ຫົວໜ້າໃຊ້ງານອີກຜູ້ໜຶ່ງເດ້ນີ້ເດ້. ມີຫຼາຍພະແນກ ສະຫາຍຊ່າງນີ້ນະ. ໄປພຸ້ນແຫຼະ ຍ່ຳໄປຍ່ຳມາຈົນພໍໃຈແລ້ວມື້ນີ້ນະ.